ຊິພາກັນລົ້ມນີ້ໄປຈັກນີ້. ປຶບ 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 ໂອ້ຍ ພີ່ນ້ອງເອີຍ ໂອ້ ຕີນມັນຂວັດບໍ່ກີ້ນີ້? ລົດຈົນບືນບໍ່ຢາກຂຶ້ນເນາະ. ເຮົາກິນ ມັນຕັດບໍ່ກີ້ນີ້ເຮີ້ຍ? ນີ້ນະ ເຮົາກິນທາງໄມ້ກໍແມ່ນໄດ້ເປັນທິດກວ່າແລ້ວບໍ່? ບໍ່. ແມ່ນ ໂອ້ ແນວກິນທາງໄມ້ມັນເຊົາກໍຍັງຄັກແລ້ວພີ່ນ້ອງເອີຍ. ຄັນມັນເຊົາກໍໄຄທຸແລ້ວກູ. ໂດຍ. ທຸເອົາມືນະ. ໂດຍ. ປົກກະຕິເຮົາ ເລື່ອງທີ່ວ່າ ເປັນເທີ ທາງອ້າຍໆນີ້ເນາະ ໂດຍ ມີທັງບ່າວນິວ ບ່າວລີ ບ່າວຕູນ ບ່າວພັດໄຊ ໄດ້ລວມກຸ່ມປະຊຸມເນາະພີ່ນ້ອງເນາະ ໄດ້ປຶກສາຫາລືກັນແລ້ວຮຽບຮ້ອຍເນາະພີ່ນ້ອງເນາະ ແລະກະທາງ FC ເນາະພີ່ນ້ອງເນາະ FC ທີ່ເພິ່ນເຂົ້າມາເບິ່ງຄລິບ ກະເພິ່ນໃຫ້ຄຳຄິດເຫັນມາໃນຊ່ອງບ່າວນິວກະ ຫຼາຍຢູ່ ຫຼາຍຄູ່ຫຼາຍຄົນເນາະ ເພິ່ນກະຢາກໃຫ້ເອົາແບບວ່າ ເອົາຕາມບ່າວນິວແນະນຳນະພີ່ນ້ອງເອີຍເນາະ. ເຈົ້າກະເຂົ້າໄປອ່ານຄອມເມັນຢູ່ບໍ່? ເຂົ້າຢູ່. ເພິ່ນວ່າແນວໃດ? ເພິ່ນຢາກໃຫ້ໄປກວດບ່ອນອ້າຍເວົ້າຫັ້ນແຫຼະ. ໂດຍ. ແບບວ່າ ເພາະວ່າຢູ່ໄທ ແບບວ່າອີ່ຫຍັງ ອ້າຍບໍ່ໄດ້ບັງຄັບເດີວ່າຊິໄປນຳອ້າຍບໍ່ ຫຼືວ່າແນວໃດນະ ແຕ່ອ້າຍເຂົ້າມາຄູ່ມື້ນີ້ ອ້າຍຫວັງດີວ່າ ຢາກໃຫ້ໝູ່ເຈົ້າເຊົາເດີພໍ່ເດີ ຢາກໃຫ້ໝູ່ເຈົ້າເຊົາໃຫ້ດີ ຢາກໃຫ້ມີຊີວິດທີ່ດີຂຶ້ນຫັ້ນແຫຼະ. ແມ່ນ. ໂດຍ. ບໍ່ໃຫ້ເຈັບໃຫ້ປວດ. ບໍ່ຢາກໃຫ້ເຈັບໃຫ້ປວດ ແມ່ນ ແລ້ວກະທາງເຮົາກໍໄດ້ປຶກສາກັບທາງອ້າຍບ່າວລີແດ່ ແລ້ວກໍຫຼາຍຄູ່ຫຼາຍຄົນເນາະ. ໂດຍ. ກໍວ່າກໍຕາມບ່າວນິວເວົ້າ ແລ້ວກະມື້ນີ້ເນາະ ຊິມາເຮັດແບບວ່າຈັ່ງໃດ ທາງຄອບຄົວນີ້ຍິນຍອມເນາະ ແບບວ່າໃຫ້ທາງໝູ່ເຮົານີ້ຮັກສາເນາະ ໃຫ້ພາໄປປິ່ນໄປປົວເນາະ. ໂດຍ ເລື່ອງຄາດຕະກຳຫັ້ນແຫຼະພີ່ນ້ອງເອີຍເນາະ ຄາດຕະກຳຫັນສົບຫັ້ນແຫຼະ ຮູ້ຂ່າວຢູ່ບໍ່? ຮູ້ເບິ່ງຢູ່. ລະວັງໂຕກໍໄດ້ ຍ່າງຕະເລາະຕະຫຼອຍຜູ້ດຽວນີ້ ເອີຍ ຂ້ອຍລາກກັບປ່າຮຽບຮ້ອຍເພິ່ນ. ນ້ອຍເນາະ ເວົ້າບໍ່ໄດ້ເດ້ເນາະ. ມັນເລີມັນມາເນາະ. ບາງເທື່ອເປັນອ້າຍກໍມີຊິຂ້າ. ໂອ້ ໂອ້ຍ ຢອກພີ່ນ້ອງ. ເອົ້າເນາະ ໃຜຊິຮູ້ເນາະ ຮູ້. ປຶບ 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 ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາໃນບັດນີ້ ພີ່ນ້ອງເອີຍເນາະ ກໍຢູ່ປ່າຢູ່ດອນເດີພີ່ນ້ອງເດີເນາະ. ທາງບ່າວນິວ ພີ່ນ້ອງເອີຍເນາະ ເດີນທາງເຂົ້າມາຫາທາງນ້ອງນ້ອຍ ພີ່ນ້ອງເອີຍ ແລະຖືໂອກາດຖ່າຍເສັ້ນທາງການເດີນທາງເລີຍ ພີ່ນ້ອງເອີຍເນາະ. ຢູ່ໃນລະຫວ່າງ ອັນນີ້ເປັນທາງລັດເດີພີ່ນ້ອງເດີ ທາງທີ່ວ່າທາງລັດ ທາງເຮົາຊິເຂົ້າໄປອັນໃຫ້ຖຽງນານ້ອງນ້ອຍ ພີ່ນ້ອງເອີຍ. ມາສອງຄົນກັບບ່າວຈອດ ພີ່ນ້ອງເອີຍເນາະ ຕ່ຳໆກໍໄດ້. ຖ່າຍວິວທຳມະຊາດ ພີ່ນ້ອງເອີຍ ກ່ອນຈະຮອດຖຽງ. ມື້ນີ້ກໍຂີ່ລົດຈັກມາຄືເກົ່າ ພີ່ນ້ອງເອີຍເນາະ ມາກັບບ່າວຈອດສອງຄົນ. ອຶບ ຫົນທາງກໍກະດ້ານແຮງ ພີ່ນ້ອງເອີຍ. ເອົາລົດໃໝ່ມາຕະລຸຍກ່ອນ ພີ່ນ້ອງເອີຍເນາະ. ໄປ ໄປ ໄປ. ແຕ່ກີ້ບ່າວນິວລົດໃຫຍ່ໄດ້ທ່ຽວທາງນີ້ ພີ່ນ້ອງເອີຍເນາະ ແຄບໆແບບນີ້ແຫຼະ ເອົາລົດໃຫຍ່ທ່ຽວ. ປຶບ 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 ເອົາລົດໃໝ່ມາທ່ຽວບາດນີ້ ພີ່ນ້ອງເອີຍ. ໄປສະດວກສະບາຍດອກ ເພາະວ່າມັນເປັນລົດຈັກເດ້ ພີ່ນ້ອງເອີຍ ໄວ ລວດເລັວເນາະ. ແລະຈຸດພີກມັນ ໂອ້ ຕາຍ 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 ຫ້ວຍ ລົງຫ້ວຍ ພີ່ນ້ອງ ຊັນໄດ໋ ບໍ່ແມ່ນບໍ່ຊັນໄດ໋ນີ້. ເປັນຫ້ວຍນີ້ແຫຼະ ພີ່ນ້ອງເອີຍເນາະ ເປັນຫ້ວຍທີ່ວ່າ ອັນເຂົານ້ອງນ້ອຍຫາຢູ່ຫາກິນນີ້ແຫຼະ ພີ່ນ້ອງເອີຍເນາະ. ໄປ ໄປ ອຶບ ໃສ່ບ່າວຈອດ ຊິພາກັນລົ້ມນີ້ໄປຈັກນີ້. ອຶບ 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 ໂອ້ຍ ພີ່ນ້ອງເອີຍ ໂອ້ ຕີນມັນຂວັດບໍ່ກີ້ນີ້? ລົດຈົນບືນບໍ່ຢາກຂຶ້ນເນາະ ມັນຕັດບໍ່ກີ້ນີ້ເຮີ້ຍ? ຄືເປັນແນວນັ້ນເນາະ ຄືບໍ່ແຮງຫວາ? ຄືວ່າແລ້ວມັນບໍ່ແມ່ນລົດອັນນີ້ເນາະ ລົດມາລຸຍເນາະ ລົດຂີ່ໃນເມືອງນະພີ່ນ້ອງເອີຍ ອັນນີ້ນະ. ແມ່ນ ເຮົາລົດມາຂີ່ລຸຍນະ. ຄະແນນວ່າຊິລຸຍຈ້າແຫຼະ ຕ້ອງເປັນເຈົ້າພວກລົດມີເລກພີ່ນ້ອງເອີຍເນາະ. ເຈົ້າພວກລົດແບບວ່າວິບົງວິບາກໄປພີ່ນ້ອງເອີຍເນາະ. ອັນນີ້ເຮົາເອົາລົດນີ້ມາລຸຍ ມັນລົດໄດ້ສ່ຳມັນໄດ້ຫັ້ນແຫຼະພີ່ນ້ອງເອີຍເນາະ. ກໍບໍ່ເປັນຫຍັງດອກ ມັນສະດວກສະບາຍ ເບາະມັນໃຫຍ່ພີ່ນ້ອງເອີຍ ກໍຊິເລືອກອັນນີ້ນະ. ກັບເວລາເຮົາເດີນທາງໄກມັນກໍດີໄດ໋ພີ່ນ້ອງເອີຍ ມັນນິ້ມ. ຢ່າແລ້ວ ເຮົາຊື້ແລ້ວ ໃຊ້ໄດ້ຢູ່ດອກພີ່ນ້ອງເອີຍ. ຄັກໆໆ ຮອດແລ້ວພີ່ນ້ອງເອີຍ ຮອດແລ້ວ. ຈັກຢູ່ຫຼືບໍ່? ໂອ້ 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 ຢູ່ຢູ່ບໍ່? ແມ່ນບໍ່ຢູ່ ເວນກຳ ເວນກຳ ເອີເນາະ. ບ່າວພັດໄຊເຂົ້າມາແລ້ວບໍ່ເນາະ? ຢູ່ຢູ່ບໍ່? ຄືປິດປະຕູມິດຈີ່ຫຼີ່ຢູ່. ປະຕູກໍບໍ່ໄດ້ຢາກເປີດໄດ໋ເພິ່ນນີ້. ປຶບ ເບິ່ງຄືຊົງຊິບໍ່ຢູ່ພີ່ນ້ອງເອີຍ ຈັກໄປທາງໃດແລ້ວ. ຢູ່ນອກພຸ້ນຈັກ ຢູ່ດິນຕອນໃໝ່ພຸ້ນຈັກເນາະ. ໂອ້ ຢູ່ຢູ່ໄດ໋ ນອນຂາຂຶ້ນຫ້າງເສີຍພີ່ນ້ອງເອີຍເນາະ. ສະບາຍດີສາວນ້ອຍນີ້. ໂຕ ເມື່ອຍ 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 ພີ່ນ້ອງເອີຍ. ໂຕ ເພື່ອຊິຮອດ. ສະບາຍດີເດີບ່າວຈັດເດີ. ສະບາຍດີ ເດີ. ມາກັບບ່າວຈັດສອງຄົນ ພໍດີເພິ່ນພັກວຽກມື້ນີ້ພີ່ນ້ອງເອີຍ. ພາກັນເຮັດຫຍັງພໍ່? ຕົ້ມໝີ່. ງ່າຍໆ ໄປຫາຫຍັງ ຫາກ້ານບໍ່? ຫາຖັງມົດແດງ. ໃສທາງແມ່ນ້ອງນ້ອຍຢູ່ຢູ່ບໍ່ພໍ່? ແມ່ບໍ່ຢູ່ ໄປທາງໃດນະ? ແມ່ເມືອແປງທາງ. ອ້າຍມີເລື່ອງຢາກລົມນຳຢູ່ ຄອບຄົວນີ້ແຫຼະ. ເອົາ ພີ່ນ້ອງເອີຍເນາະ ກ່ອນອື່ນນັ້ນກໍຂໍກາບທັກທາຍສະບາຍດີເດີ ພີ່ນ້ອງເອີຍເນາະ. ທັກທາຍສະບາຍດີ ຢູ່ເຮືອນນ້ອງນ້ອຍ ພີ່ນ້ອງເອີຍເນາະ. ກະ ມາ ບ່າວຈັດອັນຈ້ຳກ່ອນແດ່ບາດໜຶ່ງ ດຽວລົມກັບນ້ອງເພິ່ນກ່ອນ. ໂຕ ພໍ່ ຈະໄປຫາໃສ່ເສື້ອມາດີໆໄປ ເຮົາຢາກມີເລື່ອງຢາກລົມນຳຢູ່. ເປັນໃດ ສະບາຍດີ? ເອົາ ຍັງຕິດໃສ່ໜ້າ ຜີບ້າມາໃໝ່ອີກແລ້ວ. ເອົາ ຜີບ້າໄດ້ອັນເປັນອັນນັ້ນເນາະ. ອັນຕິດສິວບໍ່? ໂອ້ ອັນຕິດສິວບໍ່? ແມ່ນ. ຕິດແລ້ວມັນດີຫຍັງ? ກະໄດ້ຖາມ ບໍ່ ມັນດີຫຍັງ? ດີສິວລົງນີ້ແຫຼະ. ລົງບໍ່? ແບບວ່າໄງ ຕິດໃຫ້ອາກາດບໍ່ເຂົ້ານະບໍ່? ໃຫ້ມັນຕາຍບໍ່? ແມ່ນ. ອ້າຍວ່າແຮງກວ່າເກົ່າ. ແນວມັນຕິດຕັນຮູຂຸມຂົນໄວ້ເລີຍເຫື່ອ. ຢ່າມັນ ບໍ່ ມັນກໍພໍບັງໄດ້ໜ້ອຍໜຶ່ງເດ້. ບໍ່ ແຮງຄືຜີບ້າມາໃໝ່ຄັກບາດນີ້. ວ່າຢອກນ້ອງເພິ່ນເນາະ. ເປັນຈັ່ງໃດອາການ? ໃສບໍ່ໄດ້ນັ່ງບໍ່? ໃສແດ່? ໂດຍ. ມັນຍັງອອກຢູ່ບໍ່ເລືອດ? ບໍ່ ເຊົາເລີຍເດ້. ເຊົາແຫຼະ. ຊິໄດ້ຜ່າຕັດຢູ່ບໍ່? ຈັກ ຖ້າເບິ່ງ ຖ້າເຮົາ ເດືອນນີ້ບໍ່ເປັນ ເດືອນໜ້ານີ້ເປັນ ກໍສະແດງວ່າມັນເຊົາ. ແຕ່ກໍໄປກວດເບິ່ງອີກວ່າມັນເຊົາຫຼືບໍ່. ແຕ່ຖ້າເຮົາກິນອັນນີ້ນະ ເຮົາກິນຮາກໄມ້ກໍແມ່ນໄດ້ເປັນທິດກວ່າແລ້ວບໍ່? ບໍ່. ແມ່ນ. ໂອ້ ແນວກິນຮາກໄມ້ມັນເຊົາກໍຍັງຄັກແລ້ວພີ່ນ້ອງເອີຍ. ຄັນມັນເຊົາກໍໄຄທຸແລ້ວກູ. ໂດຍ. ທຸເອົາມືນະ. ໂດຍ. ປົກກະຕິນີ້ເຮົາສອງສາມມື້ ເຮົາເປັນເທື່ອໜຶ່ງສອງມື້. ໂດຍ. ເອົາ ເວົ້າແດ່ແມ່ ຈຶ້ງຫຍັງຫັ້ນນະ? ເຊົາແລ້ວ ເຊົາແລ້ວ. ສອງສາມມື້ແລ້ວມັນເປັນເທື່ອໜຶ່ງ. ໂດຍ ດີ ປະມານອາທິດກວ່ານີ້ແຫຼະເຊົາ. ແຕ່ວ່າບໍ່ໄດ້ມີເລືອດອອກເລີຍ? ບໍ່. ກໍດີແລ້ວນີ້ມັນເຊົາເນາະ. ຫຼືວ່າຍັງຊິ ບ່າວພັດໄຊບໍ່ເຂົ້າມາບໍ່? ຍັງບໍ່ໄດ້ເຂົ້າ. ອ້າວ ເພິ່ນໄປຢູ່ໃສຊະ? ຄືວ່າຊິເຂົ້າມາ. ກະ ອັນນ່າ ພໍ່ເຈົ້າມາພີ້ກ່ອນໄດ້ບໍ່? ເອົາປົງກ່ອນໄດ້ບໍ່? ໝີ່ ຈະປົງກ່ອນໄດ້ບໍ່? ໝີ່ຫາ ມາລົມນຳກັນກ່ອນມາ. ໂດຍ ຫຍັບເຂົ້າມາໃກ້ໆໜ້ອຍໜຶ່ງ. ໂອເຄ ໃຫ້ມັນເຫັນສອງຄົນ. ມື້ນີ້ບ່າວນິວມີເລື່ອງຊິປຶກສາເນາະ. ມາ ຫຍັບມາເນາະ ພໍ່ນັ່ງກັບ ຂຶ້ນນັ່ງດີໆ ຂຶ້ນນັ່ງດີໆ ຂຶ້ນນັ່ງດີໆ. ໂອເຄ ກະມື້ນີ້ເນາະ ພີ່ນ້ອງເນາະ ເຂົ້າມາ ໂອ້ ເຈົ້າຢ່າຕີງໄວ້ພໍ່. ໄດ້ໆໆໆ ນັ້ນ ລືມແນວເວົ້າລະບາດ. ເຂົ້າມາມື້ນີ້ກະມີເລື່ອງຊິມາປຶກສາເດີ. ໂດຍ. ເລື່ອງທີ່ວ່າ ທາງອ້າຍໆນີ້ເນາະ ໂດຍ ມີທັງບ່າວນິວ ບ່າວລີ ບ່າວຕູນ ບ່າວພັດໄຊ ໄດ້ລວມກຸ່ມປະຊຸມເນາະ ພີ່ນ້ອງເນາະ ໄດ້ປຶກສາຫາລືກັນແລ້ວຮຽບຮ້ອຍເນາະ ພີ່ນ້ອງເນາະ ແລະກະທາງ FC ເນາະ ພີ່ນ້ອງເນາະ FC ທີ່ເພິ່ນເຂົ້າມາເບິ່ງຄລິບ ກະເພິ່ນໃຫ້ຄຳຄິດເຫັນມາໃນຊ່ອງບ່າວນິວ ກະ ຫຼາຍຢູ່ ຫຼາຍຄູ່ຫຼາຍຄົນເນາະ ເພິ່ນກະຢາກໃຫ້ເອົາແບບວ່າ ເອົາຕາມບ່າວນິວແນະນຳນະ ພີ່ນ້ອງເອີຍເນາະ. ເຈົ້າກະເຂົ້າໄປອ່ານຄອມເມັນຢູ່ບໍ່? ເຂົ້າຢູ່. ເພິ່ນວ່າແນວໃດ? ເພິ່ນຢາກໃຫ້ໄປກວດບ່ອນອ້າຍເວົ້າຫັ້ນແຫຼະ. ໂດຍ. ແບບວ່າ ເພາະວ່າຢູ່ໄທນະ ຄ່າໃຊ້ຈ່າຍຫຼາຍເພິ່ນວ່າ. ໂດຍ. ມັນກະໄກອີກບາດນີ້. ກັບອີກຢ່າງກະອ້າຍບໍ່ຢາກໃຫ້ມັນສິ້ນເປືອງຫຼາຍບ່ອນຫັ້ນນະ. ໂດຍ. ຄືແບບເຮົາໄປຝັ່ງໄທ ເຮົາກະຊິເອົາເງິນຈຳນວນໝື່ນປາຍເນາະ ບ່າວລີວ່າເນາະ. ໂດຍ. ຕ້ອງຕັດຖິ້ມຢູ່ແລ້ວແຫຼະ ເງິນໝື່ນປາຍນີ້ຕ້ອງໄດ້ຕັດຖິ້ມປຶບ ນີ້ໄປໄທປຶບ ເສຍເງິນໝື່ນປາຍ ແລ້ວບັດນີ້ເຮົາໄປກວດຢູ່ໄທແລ້ວ ເຮົາຜົນກວດມາຢູ່ລາວ ເຂົາບໍ່ເບິ່ງໄດ໋. ເພິ່ນຕ້ອງໄດ້ກວດເບິ່ງອີກຮອບໜຶ່ງ ກ່ອນເພິ່ນຊິຜ່າຕັດຫັ້ນນະ. ແມ່ນແຫຼະ. ແລ້ວມາບັດນີ້ແຫຼະ ເຮົາຊິເສຍເງິນແບບເປົ່າປະໂຫຍດ ພີ່ນ້ອງເອີຍເນາະ. ເຖິງວ່າຢູ່ລາວເຮົານີ້ມັນກະກວດພໍ້ຄືກັນ ພີ່ນ້ອງເອີຍເນາະ ເທັກໂນໂລຢີມັນກະທັນສະໄໝຄືກັນຢູ່ເນາະ ພີ່ນ້ອງເນາະ. ກະພໍໄດ້ຫັ້ນແຫຼະ ເວົ້າງ່າຍກະເປັນຮອງຈາກຝັ່ງໄທແດ່ເນາະ ພີ່ນ້ອງເນາະ ແຕ່ກະພໍໄດ້. ກະເຮົາຈັ່ງຊິເອົາເງິນຈຳນວນ 10,000 ນັ້ນ ເຮົາກະເອົາມາປະມ້ຽນຄ່າຢູກຄ່າຢາເຮົາ ມັນກະຊິໄດ້ອຸ່ນໃຈແດ່ຫັ້ນນະ. ໂດຍ. ແລ້ວກະຄະແນນວ່າຕົກລົງປົງໃຈກັນບາດນີ້ເນາະ ທັງໝົດອ້າຍສີ່ຄົນນີ້ຕົກລົງແລ້ວວ່າເອົາຕາມຮອຍອ້າຍ ແລ້ວກະ FC ນີ້ກະຫາງສຽງຫຼາຍ ກະຢາກວ່າເອົາຕາມແນວບ່າວນິວເວົ້າເນາະ ພີ່ນ້ອງເນາະ. ໂດຍ. ແລ້ວກະມື້ນີ້ຢາກມາປຶກສາທາງພໍ່ເດີ ພໍ່ເດີ ກັບທາງຄອບຄົວນີ້ແຫຼະ ເວົ້າງ່າຍໆກະຢາກຍິນຍອມບໍ່ ຫຼືວ່າແນວໃດ ແບບວ່າຍິນຍອມທີ່ວ່າຊິໄປຜ່າຕັດໂຮງໝໍທີ່ອ້າຍພາໄປບໍ່? ກໍບໍ່ເຖິງວ່າຜ່າຕັດເນາະ ໄປກວດ ພີ່ນ້ອງເອີຍເນາະ. ເບິ່ງກ່ອນວ່າເປັນຫຍັງ. ໂດຍ. ເປັນຫຍັງ ແຕ່ວ່າ ປິດມົດລູກສາກ່ອນບໍ່ ດີບໍ່? ໂດຍ. ກໍຕັ້ງ ກໍເວົ້າງ່າຍໆວ່າຍອມຊິຮັກສາບໍ່ ເວົ້າງ່າຍໆ ເອົ້າ. ຮັກສາແນວໃດ? ໝົດເຈົ້າເຕັມໃຈບໍ່ວ່າຊິໃຫ້ອ້າຍພາໄປຮັກສາ ໃຫ້ທີມງານຊ່ວຍເຫຼືອໄປຮັກສານີ້? ກໍເຕັມໃຈ. ເຕັມໃຈບໍ່? ແບບວ່າອ້າຍຊິຖາມວ່າໃນນາມວ່າ ແບບວ່າອີ່ຫຍັງ ອ້າຍບໍ່ໄດ້ບັງຄັບເດີວ່າຊິໄປນຳອ້າຍບໍ່ ຫຼືວ່າແນວໃດນະ ແຕ່ອ້າຍເຂົ້າມາຄູ່ມື້ນີ້ ອ້າຍຫວັງດີວ່າຢາກໃຫ້ໝົດເຈົ້າເຊົາເດີພໍ່ເດີ ຢາກໃຫ້ໝົດເຈົ້າເຊົາໃຫ້ດີ ຢາກໃຫ້ມີຊີວິດທີ່ດີຂຶ້ນຫັ້ນແຫຼະ. ແມ່ນ. ໂດຍ. ບໍ່ໃຫ້ເຈັບໃຫ້ປວດ. ບໍ່ຢາກໃຫ້ເຈັບໃຫ້ປວດ ແມ່ນ ແລ້ວກະທາງເຮົາກໍໄດ້ປຶກສາກັບທາງອ້າຍບ່າວລີແດ່ ແລ້ວກໍຫຼາຍຜູ້ຫຼາຍຄົນເນາະ. ໂດຍ. ກໍວ່າກໍຕາມບ່າວນິວເວົ້າ ແລ້ວກະມື້ນີ້ເນາະ ຊິມາເຮັດແບບວ່າຈັ່ງໃດ ທາງຄອບຄົວນີ້ຍິນຍອມເນາະ ແບບວ່າໃຫ້ທາງໝູ່ເຮົານີ້ຮັກສາເນາະ ໃຫ້ພາໄປປິ່ນໄປປົວເນາະ. ໂດຍ. ກະຄັນຊິເກີດຫຍັງຂຶ້ນກະ ເຮົາບໍ່ຮູ້ພາຍພາກໜ້າໄດ້ພໍ່ເນາະ. ແມ່ນ. ກະສົມມຸດເນາະ ນ້ອງເພິ່ນເປັນອີ່ຫຼີ ກະເຂົ້າໃນຫ້ອງຜ່າຕັດ ກະຈັກນ້ອງເພິ່ນຊິເປັນຫຍັງແລ ເຮົາກໍບໍ່ຮູ້ ແຕ່ວ່າໝໍເພິ່ນກະເຮັດດີທີ່ສຸດນັ້ນແຫຼະ. ເຮົາບໍ່ເຫັນ. ໂດຍ. ແຕ່ໝໍເພິ່ນກໍເຮັດດີທີ່ສຸດນັ້ນແຫຼະ. ຊຸດນຳໝໍຫັ້ນແຫຼະ ເລື່ອງຮັກສາກໍໄດ້. ກະມີແຕ່ແນວນີ້ເດີ ອ້າຍຢາກແນະນຳໃຫ້ທາງເຈົ້ານີ້ໄປເຮັດກະດາດ A4 ເນາະ ໄປປິ່ນມາວ່າ ອ້າຍກະຊິໄປນຳຢູ່ດອກ ມື້ໄປເຮັດນະ ອ້າຍຊິໃຫ້ໄປເຮັດໃບຢັ້ງຢືນ ຫຼືວ່າໃບວ່າໝູ່ເຈົ້າຍິນຍອມຊິໄປຮັກສາຫັ້ນນະ ວ່າຄະແນນວ່າເປັນຫຍັງມາແລ້ວບໍ່ຢາກໃຫ້ໂທດທີມງານຈຸອ້າຍຫັ້ນນະ. ໂດຍ. ເພາະວ່າອ້າຍເຂົ້າມາ ຈຸດປະສົງອ້າຍກໍຢາກພາໄປປິ່ນໄປປົວແຫຼະ. ໂດຍ. ຕອນຜ່າຕັດ ຫຼືວ່າການປິ່ນປົວກໍເຮົາກໍບໍ່ຮູ້ນະ ມັນຊິເກີດຫຍັງຂຶ້ນ ແລະ ຢ້ານວ່າທາງຄອບຄົວ ຫຼືວ່າເວົ້າເລື່ອງຮ້າຍໄວ້ກ່ອນເນາະ ຢ້ານວ່າທາງຄອບຄົວຊິມາຕີໝົດເຮົາຫັ້ນນະ ພີ່ນ້ອງເອີຍເນາະ. ໂດຍ. ແຕ່ທາງໝົດອ້າຍເຂົ້າມາກໍຫວັງດີຫັ້ນແຫຼະ ພໍ່ເອີຍເນາະ. ກໍມີແຕ່ຫາທາງພໍ່ເດີ ໄປຫາໃນບ້ານເດີພໍ່ເດີ ແລ້ວກໍໄປຫາເຮັດໃບອັນນັ້ນແຫຼະ. ແບບໃດ? ພໍ່ເພິ່ນຊິຮູ້ຢູ່ດອກເນາະພໍ່ເນາະ. ໃບປະກວດໄປ. ເວົ້າງ່າຍໆນີ້ ອ້າຍຊິບອກໃຫ້ເພິ່ນຂຽນໃຫ້ເນາະ ໄປ ອ້າຍຊິໄປນຳເຈົ້ານີ້ແຫຼະ ບອກເພິ່ນໃຫ້ຂຽນໃສ່ໃບນັ້ນວ່າ ທີມງານສະພານບຸນເນາະ ຫຼືວ່າໝົດເຮົານີ້ຊິພາໄປປິ່ນໄປປົວ ຖ້າວ່າເກີດຫຍັງຂຶ້ນແລ້ວບໍ່ຢາກໃຫ້ຕິໃຫ້ເຕືອນຫັ້ນນະ. ໂດຍ. ແລ້ວກໍເພິ່ນໜັກຊິຮູ້ເອງດອກ ໃນບ້ານ ແລ້ວເພິ່ນຊິຈ້ຳຕາໃຫ້ປຶບ. ອ້າຍກໍຊິໄປນຳບໍ່? ໄປນຳ ອ້າຍຊິພາໄປ. ໂດຍ. ແຕ່ວ່າມື້ນີ້ເພິ່ນຢູ່ຢູ່ບໍ່ພໍ່? ເພິ່ນກໍຢູ່ທຸກມື້ນັ້ນແຫຼະ. ຄັນອ້າຍບໍ່ພາໄປກໍໃຫ້ທາງບ່າວພັດໄຊພາໄປກໍໄດ້ເດີ. ໂດຍ ໂດຍ. ເພາະວ່າອ້າຍກໍຍັງຊິໄປວຽກກັບບ່າວຕຽງຢູ່ຈັກໜ່ອຍ ຢ້ານມັນເດິກ ຢ້ານມັນຄ່ຳຫັ້ນນະ. ໂດຍ. ເພາະວ່າບ່າວນິວມີແຜນຊິໄປວຽກ ດຳເນີນວຽກກັບບ່າວຕຽງຢູ່ຫັ້ນນະ. ເລື່ອງຄາດຕະກຳຫັ້ນແຫຼະພີ່ນ້ອງເອີຍເນາະ ຄາດຕະກຳຫັນສົບຫັ້ນແຫຼະ ຮູ້ຂ່າວຢູ່ບໍ່? ຮູ້ເບິ່ງຢູ່. ລະວັງໂຕກໍໄດ້ ຍ່າງຕະເລາະຕະລອຍຜູ້ດຽວນີ້ ເອີຍ ຂ້ອຍລາກກັບປ່າຮຽບຮ້ອຍເພິ່ນ. ນ້ອຍເນາະ ເວົ້າບໍ່ໄດ້ເດ້ເນາະ. ມັນເລີມັນມາເນາະ. ບາງເທື່ອເປັນອ້າຍກໍມີຊິຂ້າ. ໂອ້ ໂອ້ຍ ຢອກພີ່ນ້ອງ. ເອົ້າເນາະ ໃຜຊິຮູ້ເນາະ ຮູ້ໜ້າບໍ່ຮູ້ໃຈເດ້ພີ່ນ້ອງເອີຍເນາະ. ຄືແບບລາວແຫຼະ ທາງ ບໍ່ແມ່ນວ່າບ່າວນິວເວົ້ານະເດີພີ່ນ້ອງເດີ ຄືແບບສາວອັນນະເພິ່ນນັ້ນແຫຼະເນາະ ເພິ່ນກໍບໍ່ຮູ້ວ່າເພິ່ນຊິໄປຫາຜູ້ບ່າວ ຫຼືຜູ້ບ່າວຊິເຮັດແນວນັ້ນນຳເພິ່ນຫັ້ນນະ. ໂດຍ. ເອົ້າ ລາວເປັນຜູ້ໄປຫາເດ້. ແມ່ນແຫຼະ. ກະລາວກໍໄປກໍດ້ວຍຄວາມວ່າໄວ້ວາງໃຈຫັ້ນແຫຼະພີ່ນ້ອງເອີຍເນາະ ຮູ້ໜ້າບໍ່ຮູ້ໃຈຫັ້ນແຫຼະ. ກະໄປແລ້ວ ແລ້ວກະທັງບັກຕ້ອມພີ່ນ້ອງເອີຍເນາະ ບັກຊາດຊົ່ວນັ້ນແຫຼະພີ່ນ້ອງເອີຍ ມັນກະໄດ້ລົງມືພີ່ນ້ອງເອີຍເນາະ. ກະບ່າວນິວບໍ່ອັນນັ້ນຊ້ຳເຕີມເດີ ແຕ່ວ່າເວົ້າໃນນາມຄົນມັນຊົ່ວຫັ້ນນະພີ່ນ້ອງເອີຍເນາະ ສັດອັນເດຍລະສານນັ້ນແຫຼະພີ່ນ້ອງເອີຍເນາະ ມັນເຮັດໄດ້ລົງຄໍ. ທາງບ່າວບຸນພີ່ນ້ອງເອີຍ ບຸນສາລະວັນ ເພິ່ນກະເຂົ້າໄປເບິ່ງເຮືອນເບິ່ງຊານຂອງອັນຝ່າຍຍິງເນາະ ເພິ່ນກະທຸກຍາກ ເພິ່ນກະບໍ່ໄດ້ມີ ຫາເງິນມາເຮັດເຮືອນເຮັດຊານກະ ໂອ້ ພີ່ນ້ອງເອີຍ ເຫັນໂຕນີ້ແລ້ວແຮງໜັກພີ່ນ້ອງເອີຍ ແຮງຄຶດ ແຮງຄຶດອີ່ຕົນນະພີ່ນ້ອງເອີຍເນາະ. ດຽວບ່າວນິວກໍມີໂອກາດຊິໄປກິນທານນຳຢູ່ພີ່ນ້ອງເອີຍເນາະ. ບ້ານເພິ່ນກໍບໍ່ໄດ້ໄກຈາກບ້ານບ່າວນິວພໍພິລຶກເນາະພີ່ນ້ອງເນາະ. ແຕ່ວ່າໝໍຕ້ອມເພິ່ນກະຖືກຄວບຄຸມໂຕແລ້ວເນາະ ກະໃຊ້ເວນໃຊ້ກຳຕໍ່ໄປ. ໃນໃຈບ່າວນິວນີ້ບໍ່ຢາກໃຫ້ປະຫານພີ່ນ້ອງເອີຍເນາະ ຢາກໃຫ້ມັນຢູ່ໃນຄຸກນະໄປຕະຫຼອດຊີວິດພີ່ນ້ອງເອີຍ ໃຫ້ມັນຮູ້ຄວາມທຸກ ແລ້ວກະໃສ່ໝາກກະໂຫຼກມັນພ້ອມ. ບໍ່ຕ້ອງໃຫ້ມັນຍ່າງນະເນາະພໍ່ເນາະ ແບບຂ້າທັງດິບໂລດ. ແມ່ນ ເອົາແບບວ່າບໍ່ຕ້ອງປະຫານນະ. ໂອ້ຍ ມັນແລ້ວໄວແລ້ວກໍໄວ. ໂດຍ. ເພິ່ນວ່າໄປໂລໂຫເຮເລີຍບໍ່ໄດ້ ຖືກໂທດ. ໂດຍ ກະແນວວ່າຊິປະຫານເລີຍກະເຈັບບາດດຽວກະຕາຍຊ້ຳຫັ້ນນະ. ແລ້ວ ເອົາແບບໃຫ້ມັນຮູ້ໄປເລີຍນະພີ່ນ້ອງເອີຍເນາະ. ບ່າວນິວກະເຂົ້າໃຈຄວາມຮູ້ສຶກ. ບໍ່ຫຼາບເດ້. ແນວມັນເອົາ ເອົາແບບໃຫ້ມັນຫຼາບເລີຍນະພີ່ນ້ອງເອີຍເນາະ ມັນ ຈັກແຫຼະ ເປັນນຳບຸກຄົນ. ເວົ້າເລື່ອງນີ້ມາກະສູນພີ່ນ້ອງເອີຍເນາະ ເບິ່ງເສບຂ່າວຄູ່ມື້ໄດ້ ບ່າວນິວກະໄດ້ເນາະ ມັນຕາເຫຼືອໃຈນະພີ່ນ້ອງເອີຍ. ສົມມຸດມັນເກີດກັບຄອບຄົວເຮົາກະຈັກຊິວ່າແນວໃດແຫຼະ ອ່ອນໄປໝົດແຫຼະ ເພາະວ່າຄົນຊາວນັ້ນກໍບໍ່ແມ່ນຜູ້ຮ້າຍເນາະພີ່ນ້ອງເນາະ ລາວກໍບັກງາມໆເນາະ. ໂດຍ ແມ່ນເລີຍ. ແຕ່ອີ່ຕົນເຮັດໄດ້ຈັ່ງໃດວະ ແລ້ວກໍແບບ ຂໍໂທດເດີພີ່ນ້ອງເດີ ເວົ້າຄຳຫຍາບໄປ ຍິ້ມເສີຍເນາະລາວ ຄວາມຊົ່ວເນາະ. ພໍແລ້ວ ແລ້ວກໍຂ້າຫຍັງມັນນີ້ ຂ້າພໍ່ ຄັນວ່າ ເຮົາເອງແລ້ວ ສົມມຸດວ່າຂ້າແລ້ວກໍໄປ ຄັນບໍ່ມີຜູ້ຍິງ ໄປ ເຮົາກໍບໍ່ໄດ້ເກີດ ປານລູກປານເຕົ້າ. ໂດຍ ສົມມຸດວ່າຂ້າແລ້ວກໍໄປເລີຍ ກໍຍັງວ່າບໍ່ປານໃດນະ ອັນນີ້ຂ້າຫັ່ນເປັນຕອນເປັນຕອນ ມັນເຮັດໄດ້ລົງຈັ່ງໃດຫັ້ນນະ ພີ່ນ້ອງເອີຍເນາະ. ຍິ້ມເສີຍເນາະລາວກໍ ບັດຕຳຫຼວດຈັບໄດ້ວ່າຍິ້ມເສີຍ. ໂອ້ຍ ພີ່ນ້ອງເອີຍເນາະ ເປັນບ່າວນິວເດ້ວ່າ ຜູ້ລາງ ຈັກຊິໄດ້ຍິ້ມຫຼືບໍ່ເນາະອ້າຍເນາະ. ຊິເອົາເພິ່ນຄັກໆໂລດ. ກໍຍັງຢ່າແລ້ວພີ່ນ້ອງເອີຍ ເພິ່ນກະ ເວົ້າງ່າຍໆ ກະທາງສາວນະ ເພິ່ນກະຄືຊິເວນກຳເພິ່ນມາແນວນັ້ນເນາະ. ກະກັບບ່າວຕ້ອມນີ້ກະ ຕ້ອມບໍ່ເຮີ້ຍ? ຕ້ອມ. ເພິ່ນກະໜ້າຈະຖືມາແນວນັ້ນພີ່ນ້ອງເອີຍເນາະ. ເພາະເລື່ອງບາບ ເລື່ອງເວນເລື່ອງກຳກໍໄດ້. ເວົ້າແລ້ວກໍມາຮອດເລື່ອງນີ້ເສີຍເນາະພີ່ນ້ອງເນາະ. ຄືວ່າໝົດໃຈຍິນຍອມເນາະ ໄປ ໂດຍ ອັນຮັກສາທີ່ອ້າຍເວົ້າເນາະ. ໂດຍ. ກະເວົ້າຄວາມສະໝັກໃຈເນາະ ຮອບນີ້ກໍໄດ້ພີ່ນ້ອງເອີຍເນາະ. ກະເຮົາບໍ່ໄດ້ບັງຄັບ ຖ້ານ້ອງເພິ່ນຢາກໄປປິ່ນປົວທາງອື່ນກໍບໍ່ເປັນຫຍັງຫັ້ນນະ. ກໍລອງໄປເບິ່ງ ຄະແນນວ່າມັນບໍ່ໄດ້ເປັນກ້ອນເບົ້າກໍດີ. ໂດຍ. ໂພດເບິ່ງ. ໂດຍ. ແຈ້ງໂລດ. ຈະແຈ້ງ ເຮົາໄປ ເພິ່ນເຫັນແລ້ວກໍຈະ ເພິ່ນເຫັນ. ແມ່ນ ຄືແບບວ່າ ຄະແນນເພິ່ນກວດເຫັນ ເພິ່ນກໍຜ່າຕັດໃຫ້ເລີຍ, ຄະແນນເພິ່ນກວດບໍ່ເຫັນ ເພິ່ນກໍໄປເຫັນໂລກໃໝ່ຊະ ເພິ່ນກໍຮັກສາໂລກໃໝ່ຫັ້ນນະ. ແຕ່ບໍ່ຄິດ ຮຽນມາກໍຍັງວ່າ ໂດຍ. 2 ປີ. ກະມື້ນີ້ທ່ານໝໍເພິ່ນວ່າງ ເພິ່ນວ່າຄະແນນວ່າງເລີຍກະເອົາໄປກວດເລີຍກໍໄດ້ ເພິ່ນວ່າ. ແຕ່ວ່າທາງໝູ່ເຮົາກໍຍັງຕົກລົງປົງໃຈກັນບໍ່ຕົກແຕກ ພີ່ນ້ອງເອີຍເນາະ. ເອກະສານກະປ້ອງກັນບ່າວນິວນີ້ແຫຼະ ປ້ອງກັນບ່າວນິວ ແລ້ວກະທີມງານນີ້ແຫຼະ ຢ້ານວ່າເວົ້າເລື່ອງຮ້າຍເນາະພໍ່ເນາະ. ສົມມຸດເກີດຫຍັງຂຶ້ນແລ້ວ ເຖິງວ່າເຈົ້າບໍ່ເວົ້າກະເວົ້າເລື່ອງຮ້າຍໄວ້ ກະຢ້ານວ່າທັງພໍ່ທັງແມ່ຕິໝົດເຮົາຫັ້ນນະ. ໂດຍ ນັ້ນແຫຼະ ເວົ້າເລື່ອງຮ້າຍໄວ້ຊື່ໆເນາະ ພີ່ນ້ອງເນາະ. ຫາກເຮັດປ້ອງກັນໄວ້ດີສຸດແລ້ວ ໃຫ້ນາຍບ້ານເພິ່ນຮູ້ເນາະ ພີ່ນ້ອງເນາະ. ມັນເກີດຫຍັງຂຶ້ນຈັ່ງສະດວກສະບາຍ. ກໍບໍ່ຕ້ອງຢ້ານດອກ ບໍ່ຮອດຂັ້ນນັ້ນດອກ. ມັນຜ່າຕັດນ້ອຍ ບໍ່ແມ່ນຜ່າຕັດໃຫຍ່. ກໍຈັ່ງວ່າກັນ ພີ່ນ້ອງເອີຍ. ເຮືອນໃນບ້ານຢູ່ໃສ? ໃນບ້ານພຸ້ນບໍ? ໃຜ? ເຮືອນໃນບ້ານ. ເຮືອນໃນບ້ານ. ແມ່ນແຫຼະ ຢູ່ບ້ານຫັ້ນແຫຼະ ທາງເຂົ້ານ້ຳສ້າງ ຕິດກັບນ້ຳສ້າງຫຼວງຫັ້ນແຫຼະ. ແຄມທາງແຫຼະ ຈະມີຕົ້ນກ້ວຍຫຼາຍໆເດ້. ຄະແນນວ່າມື້ຊິໄປແລ້ວ ອາດຊິເອົາລົດໃຫຍ່ມາຮັບຫັ້ນນະ. ໂດຍ. ຫຼືວ່າມື້ໄປກວດນີ້ ຂີ່ລົດຈັກໄປກໍໄດ້ ມື້ໄປກວດ. ຄະແນນວ່າມື້ອາດຊິໄດ້ເຂົ້ານອນໂຮງໝໍແລ້ວກະ ອາດຊິເອົາລົດໃຫຍ່ມາເອົາ ແລ້ວໃຜຊິໄປນຳບາດນີ້? ແມ່. ແມ່ຜູ້ດຽວບໍ? ໂດຍ. ໄປເບິ່ງນຳກັນຫັ້ນແຫຼະ. ແຕ່ວ່າຜົນກວດຕອນເຈົ້າໄປຫັ້ນ ມັນແມ່ນກ້ອນເນື້ອບໍ? ກ້ອນເບົ້າບໍ? ເພິ່ນວ່າກ້ອນເບົ້າ ອັນນີ້ມັນລູກ ເພິ່ນວ່າມັນເປັນຕິ່ງ ເພິ່ນວ່າຊີ້ແຫຼະ. ມັນຫາໄດ້ຂຶ້ນເປັນຕິ່ງບໍ? ໂດຍ ເພິ່ນວ່າແບບນີ້ ມັນເປັນຕິ່ງຢູ່ເພິ່ນ ແລ້ວກະຖ້າຢາກໃຫ້ມັນດີມັນເຊົາຕ້ອງປາດ ເພິ່ນກໍເວົ້າສ່ຳນີ້. ຫາກແຕ່ກະຄະແນນວ່າປະໄວ້ເຫິງມັນຊິໃຫຍ່ນະພີ່ນ້ອງເອີຍ. ມັນໃຫຍ່ໄວເນາະ ຈອນເນາະ. ຄືແບບຕອນຊ່ວງໜຶ່ງ ບ່າວນິວພາເອື້ອຍບ່າວນິວຂຶ້ນໄປຜ່າຢູ່ໄທ ຢູ່ວຽງກໍຄືກັນເນາະ ຈອນເນາະ. ກໍແປັບດຽວມັນໃຫຍ່ເນາະ ມັນໃຫຍ່ 10 ເຊັນກ່ອນມັນໃຫຍ່. ເຈົ້າເຫັນບໍ່ຮູບມັນຕອນຕະກີ້? ຈະໃຫ້ເບິ່ງຢູ່ ເດ້. ໂດຍ ເຄີຍໃຫ້ບ່າວຈອດເບິ່ງຢູ່ ບ່າວນິວຈັບອອກມາແລ້ວຖ່າຍເນີ້ຍ ໃຫ້ບ່າວຈອດເບິ່ງຢູ່. ມັນມີຜົມມີຫຍັງເຕັມຢູ່ນະເຈົ້າເນາະ. ມີກ້ອນຄືໝາກຂີ້ຫີນນີ້ເຕັມຢູ່ໃນນະ. ຈັກນາທີແລ້ວ? ໂອເຄແລ້ວຊັ້ນນະ. ກະນີ້ແຫຼະພີ່ນ້ອງເອີຍເນາະ ມາຖາມຄວາມສະໝັກໃຈນ້ອງນ້ອຍເພິ່ນກັບຄອບຄົວນຳພີ່ນ້ອງເນາະ. ໂດຍ ສຳລັບຄລິບນີ້ກໍໄດ້ ພີ່ນ້ອງເອີຍ ຈັ່ງວ່າກັນອີກເທື່ອໜຶ່ງເດີພີ່ນ້ອງເດີເນາະ. ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຢູ່ດີມີແຮງພີ່ນ້ອງເອີຍ. ໂດຍ ສະບາຍດີ. ດີ ສະບາຍ.